ເອົາ ສືບຕໍ່ໃນການເກັບພອດເນາະ ເປັນໄລຍະເວລາຕັ້ງແຕ່ວັນທີ 4 ທີ 5 ເນາະ 6 7 8 9 10 ຖືວ່າຫຼາຍມື້ເຕີບທີ່ວ່າເຮົາບໍ່ໄດ້ເຂົ້າສູ່ການເກັບກຳໄລເນາະທຸກຄົນເນາະ. ກະນີ້ຈະເປັນອໍເດີທີ່ຜ່ານມາຂອງເຮົາເນາະ ກະຕັ້ງແຕ່ວັນທີ 4 ເດືອນ 10 ເນາະທຸກຄົນເນາະ ເປັນອໍເດີທີ່ວ່າເຮົາເກັງກຳໄລໄດ້ໃນມື້ນັ້ນເນາະ. ແລ້ວກະມື້ນີ້ຖືວ່າເອີ້ນວ່າຜ່ານມາຫຼາຍມື້ເນາະ ເຮົາບໍ່ໄດ້ເຂົ້າເທຣດເນາະ. ດຽວມື້ນີ້ເຮົາຈະສືບຕໍ່ໃນການເກັບພອດຂອງເຮົາເນາະທຸກຄົນເນາະ. ມາ ບໍ່ໄດ້ເທຣດຫຼາຍມື້ເນາະທຸກຄົນເນາະ. ມື້ນີ້ກໍຖືວ່າຍັງຄືເກົ່າເນາະ ເຮົາຈະບໍລິຫານເງິນໃຫ້ມັນຄົບເນາະ. ຖ້າເສຍກໍຄືເສຍໝົດເລີຍເນາະ ຖ້າໄດ້ກໍຄືໄດ້ 100 ເນາະ. ອັນນີ້ເປັນຄວາມສ່ຽງທີ່ວ່າເຮົາຈະຕ້ອງແບກຮັບສຳລັບການເທຣດຂອງເຮົາໃນມື້ນີ້ເນາະ. ມາ ດຽວເຮົາມາຕິດຕາມເບິ່ງນຳກັນເນາະວ່າມັນຈະເປັນຈັ່ງໃດເນາະ. ເນື່ອງຈາກວ່າບໍ່ໄດ້ເທຣດພອດນີ້ຫຼາຍມື້ ແຕ່ວ່າພອດອື່ນກໍເທຣດປົກກະຕິເນາະ ແຕ່ວ່າພອດນີ້ເປັນພອດເກັບເນາະ ເປັນພອດທີ່ວ່າເຮັດຄລິບເກັບໃຫ້ທຸກຄົນເບິ່ງເນາະ. ກໍຈະມີມື້ໃດເທຣດກໍຈະເຮັດຄລິບລົງມາເນາະ ມື້ໃດບໍ່ໄດ້ເທຣດກໍຈະບໍ່ໄດ້ເຮັດຄລິບລົງເນາະ. ສຳລັບ ໂອ້ໂຫ ມາ ດຽວມາເບິ່ງແທ່ງທຽນແທ່ງນີ້ເນາະ. ຖ້າແທ່ງທຽນແທ່ງນີ້ເນາະ ຍັງເປັນລັກສະນະແບບນີ້ເນາະ ມາ ບາຍຂຶ້ນໄປບາດໜຶ່ງເນາະທຸກຄົນເນາະ. ລອງເບິ່ງບາດນີ້ເນາະທຸກຄົນເນາະວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ເນື່ອງຈາກວ່າແທ່ງນີ້ກະເອີ້ນວ່າຫຼາຍແທ່ງເນາະ ມີແຮງຊື້ຜັກດັນຂຶ້ນມາ ແຕ່ກໍບໍ່ເກີດແຮງຊື້ຈິງຈັງຈັກເທື່ອເນາະ. ແຕ່ວ່າແທ່ງນີ້ກະເກີດມີແຮງຊື້ທີ່ວ່າຈິງຈັງເນາະ ແຕ່ວ່າເຮົາກະບໍ່ສາມາດກາຣັນຕີໄດ້ເນາະວ່າມັນຈະຂຶ້ນຫຼືວ່າບໍ່ຂຶ້ນເນາະທຸກຄົນເນາະ. ທີນີ້ເຮົາກໍຕ້ອງມາລຸ້ນເບິ່ງນຳກັນເນາະວ່າແທ່ງນີ້ມັນຈະວິນໃຫ້ເຮົາໄດ້ບໍ່ເນາະ. ໂອເຄເນາະ ອໍເດີແລກກໍຖືວ່າເຮົາກະວິນງາມໆເນາະທຸກຄົນເນາະ. ມາ ທີນີ້ເຮົາມາເຂົ້າຕໍ່ອໍເດີທີສອງເນາະທຸກຄົນເນາະ. ຕອນນີ້ເຮົາມີກຳໄລຢູ່ທີ່ 20 ປາຍເນາະ 29. ເຊິ່ງເທັກນິກການເທຣດເນາະທຸກຄົນເນາະ ແມ່ນຈະຕາມແທ່ງທຽນເນາະທຸກຄົນເນາະ. ມີແຮງຊື້ເຂົ້າມາແມ່ນຈະຊື້ ແຮງຂາຍເຂົ້າມາແມ່ນຈະຂາຍເລີຍເນາະ. ເທັກນິກທີ່ວ່າເຮົາໃຊ້ກໍຈະເປັນປະມານນີ້ເນາະທຸກຄົນເນາະ. ເຮົາຈະບໍ່ໄດ້ໃຊ້ເທັກນິກອື່ນເນາະ ທີ່ວ່າເຂົ້າມາປົນເນາະ ເພາະວ່າມັນຍາກເນາະໃນການທີ່ເຮົາຈະວິເຄາະເນາະ. ເພາະວ່າອີກຢ່າງເຮົາມີຕົ້ນທຶນເນາະ ເຮົາກໍເລີຍວ່າໃຊ້ເທັກນິກນີ້ຄວບຄູ່ກັບຕົ້ນທຶນຂອງເຮົາເລີຍເນາະ. ມາເບິ່ງນຳກັນວ່າອໍເດີນີ້ມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ໂອ້ໂຫ ໜ້າຈະບໍ່ໄດ້ເນາະທຸກຄົນເນາະ. ອຶບ ອຶບ ລົງມາ 1 ວິ 1 ວິ 1 ວິ ບໍ່ລົງເນາະ. ຕອນນີ້ເຮົາຕິດລົບເນາະທຸກຄົນເນາະ ເພາະເມື່ອກີ້ເຮົາມີກຳໄລຢູ່ທີ່ 20 ປາຍ ຕອນນີ້ເຮົາໄປ 30 ເຮົາຕິດລົບເນາະ. ອໍເດີຕໍ່ໄປທຸກຄົນເນາະ ແມ່ນຈະເດີນຢູ່ທີ່ 50 ເນາະ. ມາ 60 ເລີຍເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກໍກຳໄລທີ່ສະເໝີກັນເນາະ. ອໍເດີນີ້ເຂົ້າໄປທີ່ ໂອ້ ສຽວສຸດອໍເດີນີ້ ເນາະ. ອໍ ແຮງຂາຍຕວດເຂົ້າມາຕອນທ້າຍເນາະ ແຕ່ວ່າກໍບໍ່ມີອີ່ຫຍັງແນ່ນອນເນາະ. ສະນັ້ນເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະ. ດຽວເຮົາມາເບິ່ງນຳກັນເນາະວ່າແທ່ງນີ້ຈະຂຶ້ນໄປໄດ້ບໍ່ ແຕ່ວ່າຄິດວ່າໜ້າຈະຂຶ້ນຍາກເນາະທຸກຄົນເນາະ. ໂອ້ ໜ້າຈະຂຶ້ນບໍ່ໄດ້ແລ້ວແຫຼະເນາະທຸກຄົນເນາະ. 1 ວິ 1 ວິ 1 ວິ ດິດ ດິດ. ຕອນນີ້ຕິດລົບຢູ່ທີ່ 61 ເນາະ ແຕ່ວ່າເຮົາເດີນເມື່ອກີ້ 30 60 ເປັນ 90 ເນາະ. ມາ ດຽວລໍເນາະ ຈັງຫວະນີ້ເຮົາຈະລໍກ່ອນເນາະທຸກຄົນເນາະ. ມາ ເຂົ້າໄປທີ່ອໍເດີບາຍອີກບາດໜຶ່ງເນາະທຸກຄົນເນາະ. ທີນີ້ເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະທຸກຄົນເນາະ. ຕອນນີ້ກໍຖືວ່າຕະຫຼາດກະຂຶ້ນລົງຂຶ້ນລົງຢູ່ເນາະ. ດຽວເຮົາມາເບິ່ງນຳກັນເນາະວ່າແທ່ງທຽນແທ່ງນີ້ມັນຈະຢູ່ໃນລັກສະນະໃດເນາະ ຫຼືວ່າ ນິ່ງເດີລູກເດີ ຢ່າເດີ ນິ່ງໆ ລູກ ນິ່ງໆ. ນິ່ງໆ ລູກພໍ່ ນິ່ງໆ ນິ່ງໆ. ເກືອບເນາະທຸກຄົນເນາະ ເກືອບເນາະ ເກືອບລົງມາເນາະ. ທີ່ຈິງມັນຕ້ອງຂຶ້ນເນາະ ມັນຄວນທີ່ຈະຂຶ້ນໄປໄກໆເນາະ ແຕ່ມັນກໍຍັງດັນລົງມາ. ຕອນນີ້ເຮົາກຳໄລ 57 ເນາະ ເປົ້າໝາຍຂອງເຮົາຄື 100 ເນາະ. ບາດນີ້ເຮົາມາລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າມັນຈະເປັນແນວໃດເນາະ ໃນອໍເດີຕໍ່ໄປນີ້ເນາະ. ສຳລັບອໍເດີນີ້ເນາະ ເຮົາເຄີຍວິນດ້ວຍແຮງຊື້ເນາະ ຕາມຂຶ້ນໄປເລີຍເນາະ. ເຮົາຈະຕາມໄປຈົນກວ່າວ່າເຮົາຈະເສຍເນາະທຸກຄົນເນາະ. ຖ້າເສຍເຮົາກໍຈຶ່ງຄ່ອຍບໍລິຫານເງິນໄປໃໝ່ເນາະ. ຖ້າໄດ້ກໍຖືວ່າດີເລີຍເນາະທຸກຄົນເນາະ. ອ້າວ ຕອນນີ້ກໍຖືວ່າຍັງຄົງຂຶ້ນໄປຢູ່ເນາະ. ຕອນນີ້ແຮງຊື້ກໍເອີ້ນວ່າຄ່ອນຂ້າງວ່າເຂົ້າມາຫຼາຍເນາະ ແລ້ວກໍເປັນຈຸດທີ່ວ່າມີໂອກາດທີ່ຈະໄປຕໍ່ເນາະ. ສະນັ້ນ ອໍເດີນີ້ເຮົາກໍມາລຸ້ນເບິ່ງນຳກັນເນາະ. ສວຍ. ອີກອໍເດີໜຶ່ງເນາະ ຖ້າໄດ້ແມ່ນໂອເຄເລີຍ ແຕ່ຖ້າຫາກວ່າບໍ່ໄດ້ກໍຖືວ່າຕ້ອງມີການບໍລິຫານເງິນຂຶ້ນໄປເນາະ. ສຳລັບແທ່ງນີ້ເນາະ ເອົາ ໄປເລື້ອຍໆເນາະ. ບາງເທື່ອມັນວິນເນາະ ບາງເທື່ອ ໃຊ້ຄຳວ່າບາງເທື່ອເນາະ. ແຕ່ວ່າເທັກນິກຂອງເຮົາກະໂດຍລວມເຮົາກໍຈະຕາມຢູ່ແລ້ວເນາະ ຕາມແທ່ງທຽນຢູ່ແລ້ວເນາະ. ໂອ້ໂຫ ຂຶ້ນໄປໄດ້ບໍ່ເນາະແທ່ງນີ້? ແຮງຊື້ດັນມາ ແຮງຊື້ດັນມາ. ໂອເຄ ສວຍ ດັນ ດັນ 1 ວິ 1 ວິ 1 ວິ ບໍ່ດີດເນາະ. ໄປ 60 ເນາະ ອໍເດີນີ້ເນາະ. ມັນຄວນເນາະ ທີ່ຈິງມັນຄວນທີ່ຈະຂຶ້ນໄປອີກເນາະ ແຕ່ວ່າມັນລົງມາ. ຜ່ານກ່ອນເນາະທຸກຄົນເນາະ ອໍເດີນີ້ຜ່ານກ່ອນ. ໃຈເຮົາກໍຢາກກົດຊື້ ແຕ່ວ່າຢ້ານມັນສະຫຼັບເນາະ ຢ້ານມັນສະຫຼັບລົງມາ. ດຽວເຮົາຜ່ານເນາະ ມັນກໍບໍ່ໄດ້ເສຍຫາຍເນາະ ຖ້າເຮົາບໍ່ເຂົ້າອໍເດີເນາະ. ເອີ້ນວ່າເຮົາຜ່ານໄປກໍບໍ່ໄດ້ຊີຣຽສ ບໍ່ໄດ້ກັງວົນອີ່ຫຍັງກັບມັນເນາະທຸກຄົນເນາະ. ມັນຈະຂຶ້ນຫຼືວ່າມັນຈະລົງ ມັນກໍແລ້ວແຕ່ມັນເນາະ. ແຕ່ຖ້າເຮົາ ໂອ້ ເຮົາກົດຊື້ນີ້ ຢ່າມັນເນາະ ເຮົາບໍ່ໄດ້ຊີຣຽສເນາະ ເຮົາບໍ່ໄດ້ເຂົ້າອໍເດີເນາະ. ໂອ້ຍ ນັ້ນ ເຫັນບໍ່ນີ້ ຄັນເຮົາກົດຊື້ນີ້ເສຍນະທຸກຄົນເນາະ. ມັນ 1 ວິດີດລົງມາເນາະ ມັນເປັນຕະຫຼາດສະຫຼັບ ມັນອັນຕະລາຍເນາະທຸກຄົນເນາະ. ທີນີ້ບໍ່ກ້າເຂົ້າແລ້ວເດ້ທີນີ້ເນາະ. ແຕ່ວ່າດຽວເບິ່ງແຮງຊື້ແຮງນີ້ກ່ອນວ່າມັນເປັນລຳງາມບໍ່. ໂອ້ ລຳງາມແທ້ ມາ ເນາະ ສ້າງເດ້ໄສ້ທຽນນີ້ ໂຄດເປັນຕາໜ່າຍເນາະທຸກຄົນເນາະ ໂຄດເປັນຕາໜ່າຍເດ້ໄສ້ທຽນນີ້. ອັນນີ້ມາເບິ່ງນຳກັນເນາະທຸກຄົນວ່າມັນຈະເອີ້ນວ່າວິນບໍ່ເນາະທຸກຄົນເນາະ. ນິ່ງເລີຍ ເນັດຄ້າງວ່າ. ນີ້ກໍຖືວ່າຕູດຂຶ້ນໄປຢູ່ເນາະ. ໂອເຄເນາະ ມາເບິ່ງເນາະທຸກຄົນເນາະ. ຕອນນີ້ກໍຖືວ່າໄດ້ກຳໄລເນາະ ເຮົາອອກມາທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອໍເດີເນາະ. ອັນນີ້ຄືຂໍ້ໄດ້ປຽບຂອງຄົນທີ່ວ່າມີຕົ້ນທຶນຫຼາຍເນາະ ກໍຈະໄດ້ປຽບຫຼາຍກວ່າຄົນທີ່ມີຕົ້ນທຶນໜ້ອຍເນາະ ແຕ່ວ່າຄວາມສ່ຽງກໍຈະຫຼາຍກວ່າຄົນທີ່ມີຕົ້ນທຶນໜ້ອຍເນາະ. ຖ້າມື້ໃດພອດແຕກ ກໍເອີ້ນວ່າມັນກໍແຕກຫຼາຍເນາະ. ຄືເຮົາມີຕົ້ນທຶນໜ້ອຍ ພອດແຕກເຮົາກໍແຕກໜ້ອຍເນາະ ແຕ່ມັນກໍຕ່າງກັນເນາະ. ໂອເຄເນາະ ກໍສຳລັບຄລິບນີ້ເນາະ ກໍປະມານນີ້ເນາະທຸກຄົນເນາະ. ກໍຢາກຈະຢ້ຳອີກເທື່ອໜຶ່ງເນາະວ່າ ການລົງທຶນ ການເກັງກຳໄລເນາະ ເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງເນາະ. ສະນັ້ນ ການທີ່ເຮົາຈະຕັດສິນໃຈໄປລົງທຶນສິ່ງໃດສິ່ງໜຶ່ງ ເຮົາ ຮົາກໍຕ້ອງມີຄວາມຮູ້ກັບມັນແທ້ໆເນາະ. ເພາະວ່າເຮົາບໍ່ມີຄວາມຮູ້ ກໍບໍ່ຄວນທີ່ຈະລົງທຶນເດັດຂາດເນາະທຸກຄົນເນາະ. ມື້ນີ້ກ້າວເຂົ້າສູ່ມື້ທີ 24 ຂອງເຮົາເນາະ. ດຽວຮອດ 30 ມື້ເນາະ ເຮົາມາເບິ່ງກຳໄລຂອງເຮົາໃນໄລຍະເວລາ 30 ມື້ທີ່ວ່າເຮົາລົງມືເທຣດເນາະ ເຮົາຈະໄດ້ກຳໄລເທົ່າໃດເນາະ. ມື້ນີ້ 24 ກໍຫາກໍໄດ້ມາ 2,000 ປາຍເນາະ. ກໍລຸ້ນວ່າມື້ຕໍ່ໆໄປຂໍໃຫ້ບວກທຸກຄົນເນາະ. ສຳລັບຄລິບນີ້ປະມານນີ້ທຸກຄົນ ບາຍບາຍ.